ອ້າວ ສະບາຍດີທຸກຄົນເນາະ, ມື້ນີ້ກະຊິມາເລົ່າປະສົບການເນາະ ກ່ຽວກັບເຮົາໄປທ່ຽວນຳບໍລິສັດພາສໂກລາວຢູ່ພັດທະຍາຜ່ານມາເນາະ. ຕອນນີ້ກໍຕັ້ງແຕ່ດົນແລ້ວແຫຼະ ເພາະວ່າບໍ່ມີເວລາ, ມື້ນີ້ກໍພໍດີເລີຍເນາະ ເຮົາຊິມາເລົ່າປະສົບການວ່າຜ່ານມານີ້ເຮົາໄປທ່ຽວໃສແດ່ເນາະ. ຈຸດເລີ່ມຕົ້ນເຮົາໄປກໍແມ່ນຂ້າມລານຊ່ອງເມັກເນາະ, ຕອນນີ້ແມ່ນຂ້າພະເຈົ້າຂ້າມລານແລ້ວເນາະ, ຂ້າມລານແລ້ວກໍໄປຂຶ້ນລົດເນາະ. ເຮົາເດີນທາງດ້ວຍລົດເມເນາະ, ບໍ່ແມ່ນ ລົດບັສເນາະ, ສາມລົດບັສ ຖືກຢູ່ຄັນໜຶ່ງ 40 ປາຍຄົນເນາະ, ລວມແລ້ວກໍປະມານ 144 ຄົນນີ້ແຫຼະ ເຮົາໄປເນາະ. ໂອເຄເນາະ, ຕັດພາບມາທີ່ຕອນແລງເນາະ, ຕອນແລງຂອງມື້ເຮົາເດີນທາງ ເຮົາໄປກິນເຂົ້າແລງເນາະ ຢູ່ທີ່ເຊັນທຣັນເນາະ ຢູ່ອຸບົນລາຊະທານີ. ບັນຍາກາດກະຊິປະມານນີ້ເນາະ, ເຮົາໄປແມ່ນໄປຕອນແລງເນາະ, ຕອນແລງຂຶ້ນລົດກະປະມານ 5 ໂມງແລງນີ້ແຫຼະ ຂຶ້ນລົດຈາກຊ່ອງເມັກເດີນທາງ. ບັນຍາກາດເນາະ ການເດີນທາງຂຶ້ນລົດແລ້ວ ເຮົາກະຊິໃຫ້ແຕ່ລະຄົນເນາະ ທີ່ວ່າເດີນທາງໄປນຳ ແນະນຳຊື່ເນາະ, ແນະນຳຊື່ສຽງວ່າມາແຕ່ບ້ານໃດເນາະ. ຫຼັງຈາກນັ້ນກະລົດກະອອກເລີຍຫັ້ນແຫຼະ ເພາະວ່າໄປຫຼາຍຄົນເດ້ ເພາະວ່າກໍບໍ່ຮູ້ຈັກກັນ ກໍໄດ້ໃຫ້ແນະນຳຊື່ເນາະ. ລະຫວ່າງທາງກໍຮ້ອງເພງໄປນຳ ແນະນຳຊື່ກັນໄປນຳເນາະ, ມາແຕ່ບ້ານໃດ ມາຕ່າງເມືອງຕ່າງແຂວງເດ້ ເພາະວ່າມາແຕ່ຫຼາຍໆທຸກສາລະທິດເນາະ. ຫຼັກໆກໍແມ່ນພີ່ນ້ອງຊາວເມືອງປາກຊ່ອງເຮົາເນາະ, ຊິມີປາກຊ່ອງ ສາລະວັນ ທ່າແຕງ ແຖວ ໂດຍສະເພາະແມ່ນພີ່ນ້ອງເພິ່ນປູກກາເຟຫຼາຍເນາະ, ເພາະວ່າສ່ວນຫຼາຍກໍເປັນຕົວແທນປຸ໋ຍຈັ່ງຊີ້ເນາະ. ເພິ່ນກໍຕັດພາບມາກໍເປັນມື້ອື່ນເຊົ້າຂອງມື້ໃໝ່ເນາະ, ກໍເດີນທາງມາຮອດເປົ້າໝາຍ ຫຼືວ່າຈຸດໝາຍນັ້ນກໍຄືບ້ານສຸຂະພະດີເນາະ. ເຂົ້າໄປກໍຈະມີເຫັນຮູບຖ່າຍເນາະ ເປັນເຈົ້າຂອງບ້ານເພິ່ນເນາະ. ເຂົ້າມາກໍທີມງານເຮົາກໍຖ່າຍຮູບຖ່າຍຮອຍໄວ້ໄດ້ ເກັບເປັນຄວາມຊົງຈຳເນາະ, ບໍ່ແມ່ນເລື່ອງງ່າຍເນາະ ຊ່ຳຊິໄດ້ມາເທື່ອໜຶ່ງ. ມາຂ້າພະເຈົ້າກໍເປັນມືກ້ອງໃຫ້ເນາະ, ສອນໃຫ້ເປັນມືກ້ອງ ຈັດໃຫ້ທີມງານພຸດທະພາບ ພຸດທະພາບ. ຄົນຕັດພາບມາເບິ່ງບັນຍາກາດຢູ່ເທິງບ້ານເນາະ, ເອີ້ນວ່າເທິງບ້ານ ບ້ານສຸຂາວະດີເນາະ. ຕອນນີ້ຂຶ້ນມາຮອດຂຶ້ນລິບຮຽບຮ້ອຍເນາະ, ເປັນຊັ້ນທີຫົກເຮົາຂຶ້ນມາ. ທຸກທ່ານກໍພາກັນເກັບພາບເກັບຮູບໄວ້ໄດ້ເນາະ, ເພາະວ່າບໍ່ແມ່ນເລື່ອງງ່າຍ ເຮົາຊິໄດ້ຂຶ້ນມາບ້ານຈັ່ງຊີ້ເນາະ, ເປັນບ້ານທີ່ຫຼູຫຼາ ແລ້ວກໍສວຍສົດງົດງາມເນາະ. ນັບແຕ່ບ່ອນທີ່ເພິ່ນເອົາມາຕັ້ງໄວ້ກໍມີລາຄາແພງເລີຍ. ແລະຄວາມຫຼູຫຼາຂອງບ້ານເພິ່ນກໍຄືນີ້ ຂະໜາດແບບວ່າບ່ອນລ້າງມືກໍຍັງບໍ່ຕ້ອງໄດ້ກົດເນາະ, ພຽງແຕ່ເລມືເຂົ້າໄປທຸກຄົນ, ເລມືເຂົ້າໄປນ້ຳກໍໄຫຼໂຈກອອກມາເນາະ, ແບບທັນສະໄໝຂະໜາດນະບ້ານເພິ່ນ. ໃຜກໍຢາກລອງເນາະ, ແບບທັນໃຈເລີຍ ບໍ່ຕ້ອງກົດບໍ່ຕ້ອງຫຍັງ. ຖືວ່າສຸດຍອດເລີຍ ຄວາມວ່າທັນສະໄໝຂອງບ້ານເພິ່ນຫັ້ນນະ. ຫຼັງຈາກທີ່ວ່າບໍລິສັດພາເຮົາຂຶ້ນໄປເບິ່ງບັນຍາກາດຢູ່ເທິງບ້ານເນາະ, ເພິ່ນກະພາເຮົາລົງມາກິນເຂົ້າເນາະ ຢູ່ລຸ່ມ ມາຮັບປະທານອາຫານທ່ຽງເນາະ. ແຕ່ວ່າກ່ອນຊິເຂົ້າໄປໄດ້ ເພິ່ນກະໄດ້ຢາຍຄູປອງ ຫຼືວ່າເປັນປີ້ເຂົ້າເນາະ, ຄັນໃຜບໍ່ມີໂຕນີ້ກໍແມ່ນບໍ່ໄດ້ກິນວ່າຊັ້ນຊະ. ເພິ່ນເອົາໄປແລກເປັນອາຫານເນາະ. ເຂົ້າໄປກະຊິມີພະນັກງານເນາະ ແຕ່ງໂຕງາມໆ ຖ້າຢູ່ທາງເຂົ້າເນາະ. ໃນລະຫວ່າງທີ່ວ່າເຮົາກິນເຂົ້າທ່ຽງ ຫຼືວ່າຮັບປະທານອາຫານເນາະ, ກໍຍັງມີການໂຊສະແດງລາຍການຟ້ອນຕ່າງໆເນາະ ຂອງຢູ່ບ້ານສຸຂາວະດີເນາະ. ເປັນບ້ານທີ່ວ່າເພິ່ນມັກຈະຈັດງານ ເປັນງານແບບງານປະກວດນາງງາມເນາະ ລະດັບໂລກເລີຍ. ເອົາ ຕັດພາບມາບັດນີ້ກໍແມ່ນຂ້າພະເຈົ້າຂຶ້ນມາບ່ອນທີ່ພັກ ນັ້ນກໍຄືພັດທະຍາປາກເນາະ. ຂຶ້ນມາບ່ອນນີ້ກໍແມ່ນເປັນໂຮງແຮມພັດທະຍາປາກ ຊັ້ນທີ 24 ເນາະ ຂ້າພະເຈົ້າຢູ່. ຂຶ້ນມາກໍຈະເຫັນມຸມເມືອງຕ່າງໆເລີຍ ເປັນຄວາມດີໃຈຫຼາຍເນາະ, ດີໃຈເວົ້າບໍ່ຖືກເນາະ ເພາະວ່າແມ່ນເລື່ອງງ່າຍເນາະ ທີ່ເຮົາຊິມີໂອກາດໄດ້ມາຢູ່ໂຮງແຮມໂຕນີ້ ເພາະວ່າຄ່າໃຊ້ຈ່າຍກໍແມ່ນຫຼາຍເນາະ. ຕັດພາບມາອີກ ບັດນີ້ເປັນຊ່ວງກາງຄືນເນາະ, ເປັນຊ່ວງກາງຄືນຂອງມື້ດຽວກັນຫັ້ນແຫຼະເນາະ. ຫຼັງຈາກເຮົາອາບນ້ຳອາບທ່າແຕ່ງໂຕແລ້ວເນາະ, ທາງບໍລິສັດໃຫຍ່ກໍຄືບໍລິສັດພາສໂກເວີນວາຍເນາະ ເພິ່ນກໍຈັດງານຕ້ອນຮັບພາສໂກລາວເຮົາແຫຼະ ທີ່ວ່າເດີນທາງໄປທ່ຽວເນາະ ໂດຍການມີການຈັດງານກິນລ້ຽງ ລ້ຽງເຂົ້າເນາະ, ແລ້ວກໍເອົາວົງດົນຕີເນາະ ວົງດົນຕີຂອງຝັ່ງໄທເພິ່ນແຫຼະ ມາເສບມາງານເນາະ ໃຫ້ເຮົາໄດ້ມ່ວນໄດ້ຊື່ນນີ້. ນ້ອງເຮົາກໍຟ້ອນແຕ່ງໂຕແບບຄົນສະຕາຍໃຜມັນເລີຍເນາະ ແບບລາວໆເຮົາ. ສ່ວນຜູ້ນີ້ຜູ້ເສື້ອຂາວເນາະ ອ້າຍສັນຕິ ເປັນອ້າຍເຮົາເອງເນາະ, ຟ້ອນໄປຟ້ອນມາກໍວ່າ ໂອ້ຍ ຢາກໄລ່ ຫູມັນດັງແຮງ ຍ່າງອອກເນາະ. ສຳລັບຄລິບນີ້ກະເປັນ EP ແລກເນາະ ທີ່ວ່າເຮົາຈະມາເລົ່າປະສົບການຢູ່ທີ່ພັດທະຍາເນາະ. ຢ່າລືມ EP ທີ 2 ເນາະທຸກຄົນເນາະ, EP ທີ 2 ເຮົາຊິມາພາໄປເບິ່ງໃສແດ່ເນາະ. ຢ່າລືມຕິດ